ອໍ ນີ້ ແຕ່ເຫິງເນາະ ແຕ່ນີ້ ຮະ ກິນເຂົ້າທ່ຽງ ກິນເຂົ້າທ່ຽງ. ນີ້ໃສ່ແປ້ງນົວເລີຍບໍ່? ຮະ ຕົ້ມກໍໃສ່ແປ້ງນົວບໍ່? ເອົາ ພີ່ນ້ອງເອີຍເນາະ ມາມື້ນີ້ກໍຖືວ່າເລີ່ມດຳເນີນການໃສ່ຝາໄມ້ເຊື້ອລາແລ້ວເດີ ມື້ນີ້ພີ່ນ້ອງເອີຍເນາະ. ຊ່າງເພິ່ນມາດຳເນີນການແລ້ວມື້ນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ມື້ນີ້ກະຊ່າງເພິ່ນມາດຳເນີນການໃສ່ຝາໄມ້ເຊື້ອລາເນາະ ຫາກໄດ້ສອງແຜ່ນເນາະ ແຜ່ນທີສາມກຳລັງຂຶ້ນໄປເນາະ. ຊິເລີ່ມຂັ້ນຕອນນີ້ກ່ອນລະມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຢຸດໄປສາມມື້ພີ່ນ້ອງເອີຍເນາະ ເມົາຄ້າງພີ່ນ້ອງເອີຍ ຄືຊິແມ່ນດອກຕາມຄຶດເນາະ. ໄປຊະພີ່ນ້ອງ ຈັ່ງໃດກະໄປອັບເດດເບິ່ງນຳກັນເນາະ. ມື້ນີ້ເຮົາກະຊິພາກັນອ້ວນໆເດີນທາງກ່ອນເນາະ ມື້ນີ້ກະໄດ້. ເອົາ ລອບໜ້າລອບໃນມາກະຄືຊິແລ້ວພີ່ນ້ອງເອີຍເນາະ. ໄປ ໄປເບິ່ງນຳກັນພີ່ນ້ອງ ຈັ່ງໃດກັນເນາະ. ປາໂຕ ເຢັນພີ່ນ້ອງເອີຍເນາະ. ໂອ້ ນັ່ງເຝົ້າກອງໄຟຢູ່ ໜາວແຮງບໍ່? ປາໂຕ ພີ່ນ້ອງເອີຍ ມາເບິ່ງທາງນີ້ບາດທີນີ້ເນາະ ເຢັນຊ້ຳ. ມາຈັກຄົນເດ້ຊ່າງເຮົາມື້ນີ້? ເບິ່ງຊົງແລ້ວຄືຊິແມ່ນສາມເນາະ. ເລີ່ມແຜ່ນທີສາມເນາະ ນັ່ງຫ່າງຢູ່ເນາະ. ເປັນໃດຊ່າງ ສະບາຍດີຢູ່ບໍ່? ບໍ່ໄດ້ຄ້າງບໍ່? ຮະ? ຄ້າງວານນີ້ ຄ້າງບໍ່? ເມົາຄ້າງບໍ່? ເວົ້າຢູ່ ເວົ້າແລ້ວ ຊ່າງຕ້ອງເມົາຄ້າງວ່າ. ອາກາດເຢັນຊ້ຳເນາະມື້ນີ້ ເຢັນສະບາຍ ເຢັນສະບາຍ. ແຊບວ່າ. ຕ້ອງໄດ້ຕັດເນາະ ຄວັນກຸ້ມໆ ຄັບ. ອໍ ໂຕ ຫາກໄດ້ສອງແຜ່ນເນາະ. ຈວດເນາະ ຮຽບຮ້ອຍ. ໂອ້ ທາງນີ້ເຮັດຫຍັງອັນນີ້ນະ? ຮະ? ສະບາຍດີ ກຳລັງຊິເຮັດຫຍັງ? ໂອ້ ໄປຫາໜໍ່ໄມ້ມາເລີຍ. ໂອ້ ຊິແກງບໍ່ມື້ນີ້? ແກງໜໍ່ໄມ້ໃຫ້ຊ່າງພີ່ນ້ອງເນາະ ມື້ນີ້ເນາະ ໜໍ່ໄມ້ອ່ອນໆເລີຍ. ໂຕ ຖືວ່າໄປແຕ່ເຊົ້ານີ້ຕົວະນີ້. ເອົາ ແກງໜໍ່ໄມ້ ແກງໜໍ່ໄມ້ເນາະ. ລົມເນາະມື້ນີ້ເນາະ ລົມແຮງຂະໜາດ. ເຢັນພີ່ນ້ອງເອີຍ ສະແງດສະແງດແຕ່ເຊົ້ານີ້. ລົມບຳ ບຳບຳ. ແກງຕອນໃຫຍ່ໄດ້ບໍ່? ເອົາ ມື້ນີ້ກໍໄດ້ເມນູແກງເນາະ ໃຫ້ຊ່າງມື້ນີ້. ເບິ່ງຊ່າງວ່າເປັນຈັ່ງໃດ. ມາຈັກຄົນມື້ນີ້ຊ່າງນະ? ສາມບໍ່? ເຮີ້ຍ ສະແດງວ່າຍັງຄ້າງອີກຢູ່ຕົວະຊະ. ຮະ? ຍັງ ຍັງບໍ່? ໂອ້ ໃຜຄ້າງແຮງວານນີ້? ເອົາ ຕຳ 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 ຕຳ. ໂອ້ ວັນນີ້ເຈາະໄວ້ຢູ່ບໍ່? ບໍ່ໄດ້ເຈາະບໍ່? ຕອກເຂົ້າເລີຍບໍ່? ບໍ່ໄດ້ເຈາະ ເຈາະ ຄ່ອຍໆ ຄ່ອຍໆຕອກເອົາເນາະ. ໄດ້ ບໍ່ໄດ້ຊົນເຈາະ ຊິຊົນມັນ ໂອ້ ຕ້ອງໄດ້ເຈາະ ໄດ້ຊົນ. ອໍ ຕຳ ຮຽບຮ້ອຍ. ອັນນີ້ນີ້ຕ້ອງເຮັດໄດ້ ເຮັດຫ່າງຂຶ້ນສູງເລີຍໄດ໋ເນາະ. ແມ່ນ. ອໍ ຕ້ອງໄດ້ຕໍ່ບໍ່? ຕໍ່ ຕໍ່ຫ່າງ. ມາສາມຄົນເນາະມື້ນີ້ເນາະ. ແມ່ນແລ້ວ. ໂອ້ ເອົາ ຊັ້ນ ມື້ນີ້ກໍຄືຊິແລ້ວຢູ່ລອກຂ້າງນີ້ເນາະ. ຍັງວ່າເບິ່ງ ຊິເຮັດສະເພາະອັນໂຕເຂົ້າຝາກໍຢ່າງດຽວຕິມື້ນີ້? ແມ່ນ. ແລ້ວພານໃສ່ປະຕູ ໂດຍ ບານ ບານນີ້ ອັນວ່າອຸປະກອນຍັງບໍ່ທັນມີເນາະ. ບໍ່ມີ ແລ້ວກໍເຮັດອັນນັ້ນ ບານພັບ ໃສ່ລູກຕິ່ງ. ພວກບານພັບ ພວກໄອ້ນີ້ຍັງທັນໄດ້ມີເນາະ. ໄມ້ສີ່ປ່ອງສີ່ແປດກໍຍັງບໍ່ໄດ້ມີເນາະ. ເບິດງົບປະມານນະ. ເອົາ ບຳລຸງນະບໍ່ມື້ນີ້ ບຳລຸງຮ່າງກາຍນະ. ເອົາ ບຳລຸງ ເອົາ ຂອບໃຈ ຂອບໃຈ. ເອັມຮ້ອຍເນາະ ເອັມ 150 ໄມ່ມີລິມິດ ຊີວິດເກີນຮ້ອຍ. ມາ ຄຸນພໍ່ເພິ່ນຍື່ນຂຶ້ນມາເນາະ ຊ່ອຍຊ່າງ. ເອົາ ພີ່ນ້ອງເອີຍ ຕັດ ແຈ້ງທີມງານວ່າສອງມື້ ໂດຍ ຂາດໄປສາມມື້ ຂາດໄປສາມມື້ກໍບໍ່ເປັນຫຍັງດອກເນາະ. ເວົ້າແລ້ວເມົາກໍມາກໍເຮັດຫຍັງບໍ່ໄດ້ກໍຢ່າ ບໍ່ໄດ້ ພໍດີຂຶ້ນ ຂຶ້ນອັນນີ້ ວິນຫົວຊິໄດ້ເນາະ. ລອງຈົບກ່ອນເນາະ. ອີກຜູ້ໜຶ່ງເພິ່ນໄປວຽກບໍ່? ແມ່ນ. ກໍໄດ້ມາສາມຄົນມື້ນີ້ເນາະ. ແຕ່ວ່າຕ້ອງເຮັດຝາຢ່າງດຽວຢູ່ແລ້ວມື້ນີ້ ເພາະວ່າໄອ້ພວກໄມ້ນັ້ນມັນກໍບໍ່ມີ ແລ້ວກໍອຸປະກອນ ອັນນີ້ນີ້ກໍບໍ່ມີ ໄອ້ພວກບານພັບພວກກອນນີ້ຍັງບໍ່ມີໄດ໋ເນາະ ເພາະວ່າບໍ່ຮູ້ວ່າງົບທາງໃດມີແດ່ ແຕ່ວ່າທາງບ່າວບຸນບໍ່ມີ ພີ່ນ້ອງ ເບິດຕັ້ງແຕ່ຈ່າຍຄ່າໄມ້ພຸ້ນເນາະ ແລ້ວກໍບໍ່ໄດ້ມີ. ເອົາ 211 ກີບບໍ່ ມັນຢາກຕິໄວ້ຕິ ຕ້ອງແທກກ່ອນເນາະ ກ່ອນຕັດຕ້ອງແທກກ່ອນເດ້. 2 ແມັດ 10 ບໍ່? ອັນນີ້ເຮົາຕັດຕໍ່ແບບສະຫຼັບກັນບໍ່? ສະຫຼັບກັນ. ຕົວສັ້ນໆ ເຮົາຕ້ອງໄດ້ມັນສັ້ນ ມັນເຮົາໃສ່ວົງກົບນັ້ນຕໍ່ສັ້ນອີກ ຕ້ອງໄດ້ໃສ່. ໂດຍ ບານປະຕູນີ້ມາແລ້ວ ເມື່ອວານນີ້ ພີ່ນ້ອງເອີຍ ງາມໆ ທັງນັ້ນເລີຍເນາະ ງາມດີເດ້ນີ້ນະ ໄມ້ແຜ່ນດຽວ ແຜ່ນດຽວ ແຕ່ມັນແພງເນາະ ເພາະວ່າແບບນັ້ນມັນບໍ່ມີ ປະຕູເລີຍເອົາແບບນີ້ເນາະ ແຕ່ລາຄາມັນກໍຊິແພງຂຶ້ນ. ເອົາ ພີ່ນ້ອງເອີຍ ກໍລຸ້ນເບິ່ງຊົມນຳກັນເນາະ ວ່າຊິແລ້ວມື້ໃດ. ອາກາດເຢັນ. ຮຽບຮ້ອຍເນາະ. ປ້າ ຄືລົມເຢັນແຮງແນວນີ້ເນາະ ມື້ນີ້ເນາະ. ໂອ້ຍ ລົມແຮງ ລົມແຮງອີ່ຫຼີມື້ນີ້ເນາະ. ຮ້ອນລະ ຮ້ອນຈົນຈະຕາຍ. ບັດເຢັນເດ້. ຮ້ອນກໍຮ້ອນຈົນຢາກຕາຍ ບັດເຢັນກໍເຢັນຈົນຢາກຕາຍ. ເອົາ ນີ້ກໍແມ່ນ ເຮັດບໍ່ ເຮັດເລີຍ ໄດ້ບໍ່ນະ ໄດ້ບໍ່ ໄດ້ບໍ່? ໄດ້ ທາງນັ້ນຍັງບໍ່ໄດ້ຕັດ. ຕ້ອງຕັດຂ້າງໜຶ່ງ ຕັດມັນບໍ່ໄດ້ ຕົ້ນໄມ້ຕົວນີ້ມັນຄົດເດ້. ອໍ ມັນບໍ່ສະເໝີ ຕ້ອງໃຫ້ຂີດຕາມຕົວນີ້. ໂດຍ ມັນຈະເຫຼືອເສັ້ນໜຶ່ງ ເສັ້ນໜຶ່ງ. ໂດຍ ນີ້ຄືເພິ່ນເຮັດເປັນຫ້າງນັ່ງຕອກເອົາ ມັນກໍງ່າຍເນາະ ສະບາຍ. ແລະ ຫ້າງນີ້ກໍໄດ້ສູງຂຶ້ນອີກ ເພິ່ນກໍຕໍ່ຂຶ້ນອີກ ເພາະວ່າມຸງຫຼັງຄາກ່ອນເດ້ ຕ້ອງໄດ້ເຮັດຫ້າງເນາະ ຖ້າບໍ່ມຸງຫຼັງຄານີ້ແມ່ນບໍ່ໄດ້ເຮັດຫ້າງ. ເຈັບບໍ່? ພໍດີເລີຍ ພໍດີເລີຍ. ນັ້ນແຫຼະ ຕະຫຼາດແປັບເລີຍ ຫຼາຍເທື່ອຫຼາຍເສັ້ນ ຈັກເສັ້ນຕົວໃດຈັກເອົາ. ໂດຍ ເນາະ ເນີ້ຍ ດຳເນີນການໃສ່ຝາເນາະ ຈົນກວ່າ ຄຳວ່ານັ້ນກະມີໄມ້ອັນຫຍັງ 48 ບໍ່? ກະເຮັດລູກຕິ່ງບໍ່? ຖ້າບໍ່ມີກະເຮັດໂຕນີ້ຈົນແລ້ວເນາະ. ຈົນແລ້ວ. ເພາະວ່າໄມ້ຍັງບໍ່ມີເດ້ເນາະ. ໄປເລື້ອຍໆ ແລ້ວກໍຕັດ ຮ້ອຍ ປາກເນາະ. ມັນລົມເນາະ ມັນລົມແລ້ວບັດນີ້ ມັນຕີຄອນລົງໄປພຸ້ນ ໄຄຢູ່. ມັນຢາກເຢັນແດ່ມື້ນີ້ນະ ມັນລົມ ມັນລົມ. ສອງມື້ ສາມມື້. ໂດຍ ສົງໄສຄືຝົນຊິຕົກຢູ່ເດ້ເນາະ ເບິ່ງຊົງນີ້ ລົມໆ ແບບນີ້ນະ. ໄດ້ໄໝ? ໄດ້ບໍ່? ເອົາແບບຊິດໆ ໂລດເນາະ ພໍດີຕອກລົງໂລດນະ. ໃຫ້ມັນຂັດໆ ໂລດພີ່ນ້ອງເອີຍ ບໍ່ຕ້ອງໃຫ້ມັນຫ່າງເນາະ. ຕັດແບບວ່າໃຫ້ໄດ້ຫຍໍ້ເຂົ້າໂລດ. ໂອເຄເນາະ. ມື້ນີ້ນະ ມັນເຂົ້າກັບບັນຍາກາດຢູ່ ເຮັດທາງອັນນອກນະເນາະ. ມັນເຂົ້າບັນຍາກາດ ແຕ່ວ່າອັນນີ້ພີ່ນ້ອງເອີຍ ເວລາເຮົາຢູ່ຂ້າງນອກ ມັນບໍ່ຖືກແດດ. ສ່ວນນີ້ແມ່ນໄອຊີເນາະ ມັນແຕກ ຊັ້ນມັນແຕກ. ຊັ້ນມັນຊິແຕກ ຖ້າເຮົາບໍ່ຊີ ເພາະວ່າມັນ ສົ້ນມັນ ເຮົາຕອກມັນຊິແຕກແລ້ວເນາະ. ເອົາ ໂດຍ ມາທາງນີ້ບໍ່ບາດນີ້? ແທກທາງນີ້ບໍ່? ງານເພິ່ນຍັງມີເຮັດຫຼາຍຢູ່ດອກພີ່ນ້ອງເອີຍເນາະ. ໃສ່ຝາໄມ້ເຊລາກໍເພື່ອຊິແລ້ວ ກະຖ້າອຸປະກອນມາເນາະ ກໍແມ່ນໃສ່ບານປະຕູເນາະ ໃສ່ ແຕ່ວ່າບານພັບອຸປະກອນນີ້ຍັງບໍ່ທັນມີເນາະ ກໍແມ່ນຕ້ອງລໍກ່ອນເນາະ ໃຜມີແດ່ພີ່ນ້ອງເອີຍເນາະ. ມາເອີຍ ມາທາງນັ້ນເປັນຝ່າຍຍື່ນເນາະ ທາງພໍ່ນ້ອງນ້ຳເພິ່ນເປັນຝ່າຍຍື່ນ. ຍົກຂຶ້ນມາເປັນຕັບໂລດບໍ່ໄດ້ບໍ່? ໂອ້ ຫັກເດ້ ຫັກເດ້. ດຽວມັນຫັກພີ່ນ້ອງ ມັນອ່ອນເນາະ ອ່ອນເໜືອບເໜືອບເດ້. ທຳເລີຍທາງນັ້ນ. ແປ້ນໂຕນີ້ຍັງບໍ່ພໍບໍ່? ຄືວ່າທັນໄດ້ໃສ່? ຍັງບໍ່ທັນໄດ້ໃສ່. ອໍ ເອົາວົງມາເລີຍ. ອັນນີ້ເພິ່ນໃສ່ອີ່ໝ່ອງອັນນ່າ ສົ້ນນີ້ເນາະ. ເອົາອັນນີ້ມາຄັກພີ່ນ້ອງ ແລ່ນອັນນີ້ຍັງດີ ກ້ຽງຄັກຈັບເນາະ. ໃນເຮືອນງາມເລີຍເດ້ພີ່ນ້ອງເອີຍ. ເອົາເນາະ ຕັດຢູ່ນີ້ໄດ້ບໍ່? ໃຊ້ອັນຕັດບາດນີ້ ຕັດຢູ່ນີ້ມັນກໍໄວເນາະ. ແທກຢູ່ນີ້ ຕັດຢູ່ນີ້ໂລດ ຄັນເປັນຫາງ. ເອົາ ເອົາ ມື້ນີ້ກໍຊິພາກັນເມືອຄືກັນໄດ໋ ຊຸມເຮົາກໍລະບາດນີ້. ໂອ້ ເມືອແລ້ວມື້ນີ້ເນາະ ເມືອແລ້ວເນາະ. ພຸ້ນກໍ ພຸ້ນແຫຼະ 4-5 ມື້ເນາະ ຈັ່ງວ່າກັນ. ແໝ່ ກຸ້ມ. ເອົາ ຮຽບຮ້ອຍເນາະ. ລົງຕາລາງກ່ອນບາດນີ້. ອຶບ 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 ເຕັມລົດແລ້ວນີ້ເນາະ. ແມ່ນຫຍັງນະ ເຮັດຫຍັງນັ້ນນະ? ຕັດອອກອັນນີ້ ຕັດອອກ. ຮະ? ເຮັດຫຍັງນີ້ນະ? ເພິ່ນວ່າເອົາມາໃຫ້ບ່າວຍາວເພິ່ນນະ. ເອີ ຊິເອົາມາປູກບໍ່? ຢາກໄດ້ມາປູກ. ເອົາໄປປູກກ້ວຍອັນນີ້ບໍ່? ກ້ວຍມືນາງນີ້ບໍ່? ໂອ້ ກ້ວຍນີ້ແຫຼະ ມືນາງ. ເອົາ ເນາະ ຖ້າໃຫ້ບ່າວຍາວ ໂດຍ ຕັດນີ້ນະ ຕັດເນາະ ຕັດອອກ. ໃກ້ຊິໄດ້ແກງຢູ່ບໍ່ນີ້? ຈັກແຕ່ເຫິງເນາະ ແລ້ວນີ້. ຮະ? ກິນເຂົ້າທ່ຽງ. ກິນເຂົ້າທ່ຽງພໍດີ. ໂດຍ. ເອີ ເຈົ້າບໍ່ໄດ້ຕົ້ມວ່າຊັ້ນ ເອົາແກງເດີວ່າຊັ້ນ ວ່າຕົ້ມໄວ້ກ່ອນ. ຕົ້ມກ່ອນ ໃຜຊິແກງເລີຍເນາະ ໃຜຊິກິນໄດ້. ເຈົ້າວ່າ ມັນຊິທ່ຽງແລ້ວເດ້ນີ້ນະ ເຈົ້າຕ້ອງຕົ້ມໄວ້ກ່ອນເດ້ນີ້. ຕົ້ມນ້ຳຖ້າ. ໂຕ ຜູ້ປອກມີດຊ່າງບໍ່ນີ້ ຄືຄັກແທ້ນີ້. ໂອ້ ໂຕ ບໍ່ ປອກມີດຊ່າງບໍ່ນີ້ນະ? ໂອ້ ປອກມີດພໍ່ລາວລະບໍ່? ບໍ່ ຫຍັງນີ້ ມັນຄືມີເຫຼັກລຶມຢູ່ນີ້ນະ? ເຮັດເອົາເອງບໍ່? ໂອ້ ໂອ້ ເທ່ຂະໜາດເນາະ. ຄືໄປປ່າເລີຍ. ເອີ ລາວບໍ່ຂາຍວ່າໄປຊື້ມາໃສ່ມີດ. ຫຳໝາກໝີ່ພີ່ນ້ອງເອີຍເນາະ. ກິນສົ້ມກິນໝີ່ນີ້ເນາະ. ເອົາເນາະ ໝາກກ້ວຍປະໄປນີ້ ມັນບໍ່ສຸກງ່າຍນະ ໝາກກ້ວຍມັນທັນໄດ້ແກ່ນີ້ນະ. ກ້ວຍຍັງ ກ້ວຍອ່ອນເນາະ ບໍ່. ເນາະ ເອົາ ອັນນີ້ບໍ່ແມ່ນ ໄດ້ແລ້ວຫັ້ນກະເນາະ. ຕົ້ນກ້ວຍແບບດຽວກັນເນາະ. ເມື່ອປູກກະຕິດງ່າຍຢູ່ດອກ ກ້ວຍນີ້ປູກບໍ່ຍາກປານໃດ ເພາະມັນເປັນນ້ຳເດ້ ກ້ວຍນີ້ເນາະ. ເອົາ ຕົ້ມນ້ຳບໍ່ຫຳ? ຕົ້ມນ້ຳບໍ່? ເຮັດຫຍັງຊະ? ເອົາມົດແດງ ເອົາມົດແດງ ເອົາມົດແດງມາກິນກັບຫຳໝີ່ບໍ່? ໜຶ້ງຫຍັງຊະນີ້ນະ? ໜຶ້ງຜັກບໍ່? ເຮີ້ຍ ມີອີກຊ້ຳ. ເນາະ ເນາະ ເອົາ ຊິເປັນຫວັດຄືກັນເດ້ບາດນີ້ ອາກາດແບບນີ້ເນາະ. ມີແຕ່ຄົນເປັນໄຂ້ໃນລົດນະ. ເບິດຜູ້ໜຶ່ງຍັງຜູ້ໜຶ່ງເນາະ. ບ່າວຍາວ ບ່າວບຸນ ສາລະວັນ ພີ່ນ້ອງເອີຍ ຕິດກັນນະພີ່ນ້ອງເນາະ. ຈັກໜ່ອຍບ່າວບຸນກໍຊິບໍ່ລອດຄືກັນແຫຼະນີ້ ເບິ່ງຊົງນະ. ດີແລ້ວ ທັງພໍ່ລາວກໍຊ່ອຍຢືນຊ່ອຍຫຍັງຫັ້ນແຫຼະ ບໍ່ໄດ້ໄປໃສກະເນາະ ເຮັດນຳກັນ. ມື້ນີ້ນະມັນເຢັນແບບອັນນັ້ນດີເດ້ພີ່ນ້ອງເອີຍເນາະ. ເຢັນແບບວ່າຈຽບ ເຢັນແບບສະແງດສະແງດເນາະ ຊ່າງເນາະ ມື້ນີ້ເນາະ. ໃຫ້ໄປເອົາມົດແດງບໍ່? ອໍ ໂດຍ ຊິແກງໜໍ່ໄມ້ພີ່ນ້ອງເອີຍ ມື້ນີ້ເມນູໃຫ້ຊ່າງ ແກງໜໍ່ໄມ້ຕອນທ່ຽງເນາະ. ແຊບຢູ່ດອກ ດົນໆກິນເທື່ອ. ໜໍ່ໄມ້ກໍເລີ່ມອອກຫຼາຍແລ້ວເດ້ນີ້ເນາະ. ບໍ່ໄດ້ຫຼາຍນະ. ບໍ່ ຮະ? ຍັງ ຍັງຢູ່ບໍ່? ໂດຍ. ອໍ ຢ່າ ມັນຫາບໍ່ຍາກເລີຍ ເພາະວ່າຝົນມັນຢາກຕົກ ແລ້ວກໍມັນຊຸ່ມຫຍັງ ມັນກໍຊິງ່າຍຢູ່ຕິ. ເດືອນ 7 ເດືອນ 8 ພຸ້ນຫຼາຍ. ບໍ່? ຕອນນີ້ຍັງຫາບໍ່ຄ່ອຍງ່າຍປານໃດເນາະ. ລ້າງໝໍ້ ຕົ້ມນ້ຳໜໍ່ໄມ້ເນາະ ພໍດີແຫຼະ ຊ່າງເພິ່ນເຮັດຂຶ້ນນັ້ນກະລົງພັກທ່ຽງກິນເຂົ້າເນາະ. ເລີ່ມຂ້າງນີ້ເນາະ ຫາກະໄດ້ສີ່ແຜ່ນ ພີ່ນ້ອງເອີຍເນາະ ແຜ່ນທີສີ່. ລຳລຽງກັນຂຶ້ນ ຮອດວົງກົບແລ້ວກໍຕັດສັ້ນເຂົ້າ ສັ້ນເຂົ້າແລ້ວບັດນີ້ພີ່ນ້ອງເອີຍເນາະ. ເອົາ ອາກາດດີຢູ່ ເຮັດນີ້ກໍຄັກຢູ່ດອກເນາະ. ຂີ້ມູກກໍເລີ່ມມາແລ້ວພີ່ນ້ອງເອີຍເນາະ ຕໍ່ໆຕາມໆກັນມາ. ແຕ່ລະຄູ່ແຕ່ລະຄົນກໍໄດ້ ແນວນີ້ແຫຼະ ອາກາດເດືອນ 4 ເດືອນ 5 ໜາວກໍ ໂທ້ ພີ່ນ້ອງເອີຍເນາະ. ເນາະ ໄຄດອກເສດໄມ້ຫຼາຍຢູ່ ເຮັດຈຸໄຟກໍໄດ້. ໂອ້ ເກັບໄວ້ແມ່ນເບິດເລີຍເນາະ. ໃຜຊິເປັນຄົນແກງໜໍ່ໄມ້ນີ້? ຮະ? ແກງ ແກງເປັນຢູ່ບໍ່? ເປັນຢູ່. ເອີ ແກງໜໍ່ໄມ້ໃສ່ຢານາງຢູ່ບໍ່ຢູ່ພີ້? ບໍ່ມີ. ຫາບໍ່ມີ ເອົາຫຍັງໃສ່ຊະ? ຮະ? ໃສ່ແຕ່ເຂົ້າເປືອກ. ໃສ່ແຕ່ເຂົ້າເປືອກ. ມັນເປັນກິນຢູ່ບໍ່? ບໍ່ເປັນກໍກິນ. ຮະ? ແກງແລ້ວ ເນາະ. ແກງແລ້ວບໍ່ເປັນກິນ. ຢ້ານບໍ່ແຊບແຫຼະ. ບໍ່ແຊບກໍກິນ. ຮະ? ແກງແລ້ວ ເນາະ. ເອີ ແກງໜໍ່ໄມ້ບໍ່ໃສ່ຢານາງເນາະ. ຢາກໃສ່ຢູ່ແຕ່ບໍ່ມີ. ເອີ ມັນບໍ່ມີເນາະທາງນີ້ເນາະ. ໂດຍ ທັງພູເຂົາທັງຫຍັງມັນບໍ່ມີບໍ່ຊະ? ບໍ່ມີ. ເນາະ ແຕ່ເກົ່າຢູ່ທັງພູເຂົາຊ່ອງຊິມີແທ້ ໃບຢານົງຢານາງ. ອັນນີ້ຄືແກງໜໍ່ໄມ້ບໍ່ໃສ່ຢານາງພີ່ນ້ອງເອີຍເນາະ ມັນບໍ່ມີເດ້. ເພິ່ນກໍກິນໄດ້ ຖ້າຢູ່ບ້ານ ຖ້າວ່າບໍ່ມີອັນວ່າໃບຢານາງໃສ່ນີ້ແມ່ນເອົາອັນວ່າໃບໝາກພິກ ຫຼືວ່າໃບໝາກບວບພີ່ນ້ອງເອີຍເນາະ ໃສ່ພໍໃຫ້ມັນຂຽວເນາະ ມັນກະຊິແຊບກວ່າບໍ່ໃສ່. ອັນນີ້ໃສ່ແປ້ງນົວເລີຍບໍ່? ຮະ? ຕົ້ມກໍໃສ່ແປ້ງນົວບໍ່? ໃສ່ມັນແຊບ. ຕົ້ມບໍ່ໃສ່ກໍໄດ້ຕິ? ບໍ່ ເຮົາເຄີຍໃສ່. ບໍ່? ອໍ ຄັນບໍ່ໃສ່ມັນຈາງ. ມັນຈາງ. ໂດຍ. ອໍ ເກືອອັນນັ້ນນະ ຄັນບໍ່ໃສ່ເກືອ. ແປ້ງນົວກໍໃສ່. ໃສ່ທັງເກືອໃສ່ທັງແປ້ງນົວ. ແມ່ນ. ຄັນບໍ່ໃສ່ມັນຈາງ. ໂດຍ. ມັນບໍ່ແຊບ. ມັນບໍ່ແຊບເນາະ. ໂດຍ ໂດຍ ເນາະ ແມ່ທີ່ໄປຫານີ້ແຕ່ເຊົ້ານະ? ແມ່ນ. ອໍ ລາວກໍໄປແຕ່ເຊົ້າແຕ່ສ່ຽວດີເນາະ. ກໍຖືວ່າຫາງ່າຍຢູ່ ໄປປານນີ້ກັບມາກໍໄດ້ຫຼາຍເຕີບ. ຊັ້ນຍັງບໍ່ໄດ້ເດ້ ຄັນມັນຫາຍາກຫາອຶດກວ່ານີ້ເນາະ. ເຢັນມື້ນີ້ ເຢັນແຮງ. ສອງສາມມື້ນີ້ເຢັນ. ເອີ ບໍ່ ແຕ່ວ່າມື້ນີ້ນະມັນເຢັນ ເຢັນຕອນເຊົ້າພ້ອມມື້ນີ້. ມື້ວານກໍເຢັນຕອນເຊົ້າ. ເຢັນແບບສະແງດສະແງດມື້ນີ້ນະ. ສະແງດແຮງມື້ນີ້. ເນາະ ເໝາະກັນເລີຍກັບນັ່ງເຝົ້າກອງໄຟເນາະ ນັ່ງເຂັມຈີ່ຂ້ຽວ ຂ້ຽວຈົນຫັກພຸ້ນເນາະ. ນັ້ນແຫຼະເນາະ ມື້ນີ້ກະຊ່າງເພິ່ນມາດຳເນີນການແລ້ວເນາະ. ມາສາມຄົນເນາະ ກໍມາແຕ່ເຊົ້າເຕີບຕິມື້ນີ້? ປະມານ 8 ໂມງ. 8 ໂມງ. ເອົາເນາະ ບໍ່ເຫິງເນາະ ເນາະ ເພິ່ນກໍຊິເຮັດຂ້າງນັ້ນແລ້ວກ່ອນ ແລ້ວກໍຊິມາຂ້າງນີ້ ຂ້າງນີ້ກ່ອນເນາະ. ງາມເດ້ພີ່ນ້ອງ ເຮືອນນ້ອງນ້ຳເພິ່ນ ມັນແໜ້ນໜາດີເນາະ ແຕ່ວ່າລະດັບຄວາມສູງມັນກໍໄດ້ຫັ້ນນະເນາະ. ເຂົ້າເຮືອນນ້ອງໄຊເອົາບໍ່ໄດ້ ຫົວຕຳໂປະໂປະ ມັນເຕ້ຍເດ້. ເສົາມັນສັ້ນແດ່ ແລ້ວບັດນີ້ກັບອັນໂຕຕີນເສົາບັດບໍ່ໄດ້ເອົາໂຕສູງບັດນີ້ ມັນກໍເລີຍຕຳຫົວປຸປຸເອົາ ບັດໃດກໍໄດ້ເນາະ. ອັນນີ້ສູງງາມ ດິບພໍດີ. ຂີ້ມູກເລີ່ມມາແລ້ວບັດນີ້ ແຫບເຂົ້າ ແຫບເຂົ້າໄດ້. ເລີ່ມມາແລ້ວ ເລີ່ມຊິຕິດນຳໝູ່ແລ້ວພີ່ນ້ອງເອີຍເນາະ. ຫຼາຍຄົນເປັນໄອ ແຕ່ວ່າຂ້ອຍເປັນໝົດ. ທາງບ່າວບຸນສາລະວັນກໍນັອກແຫຼະເນາະ. ຂີ້ມູກຕັນຫຼັງເກີກໆ ກິນຢາເບິດແຕ່ລະຊຸດ. ວານນີ້ບໍ່ຍາວ ສອງມື້ສາມມື້ພຸ້ນກໍໄດ້ ຕິດກັນນັ້ນແຫຼະເນາະ. ໂອ້ ເຮັດຈັ່ງໃດຊະພີ່ນ້ອງ ມັນຫຼີກລ່ຽງບໍ່ໄດ້ເດ້ ນັ່ງລົດຄັນດຽວເນາະ. ມັນກໍເລີຍ ບໍ່ຢາກໃສ່ເສື້ອຜ້າ ມັນຕິດ. ໃສ່ກໍຕິດຄືເກົ່າ ຄັນມັນຊິຕິດນະເນາະ. ເອີ ຂ້ອຍບໍ່ໄດ້ຕິດເດ້. ຮະ? ຂ້ອຍບໍ່ໄດ້ຕິດ. ບໍ່ຕິດບໍ່? ບໍ່. ອໍ ວ່າມັນທັນໄດ້ຕິດວະ. ເອົ້າ ບໍ່ຮູ້ວ່າຊິລອດຫຼືບໍ່ ອາການກຳລັງເລີ່ມມາຕອນນີ້. ຄືກັບບວກກັບອາກາດມັນເຢັນແດ່ເນາະ. ມັນກໍເລີຍຢາກເຮັດໃຫ້ເປັນຫວັດ. ເບິ່ງວ່າລົມພີ່ນ້ອງເນາະ. ຄືແບບວ່າຄ້າຍໆ ຄືອັນຊ່ວງໜາວເລັກໆນີ້ ລົມແຮງ. ເອົາເນາະ ແກງໃຫ້ແຊບເດີ ແກງໃຫ້ຊ່າງກິນນະ. ບໍ່ແຊບກໍກິນ ແຊບກໍກິນ ບໍ່ແຊບກໍກິນ. ຈຳເປັນບໍ່? ຈຳເປັນ ແກງແລ້ວ. ເຄີຍກິນນະ ສອງຈ້ຳແຈ່ວ. ໂດຍ ເອົາເນາະ ແລະ ປາກະປ໋ອງມີເພິ່ນກໍຍັງຢູ່ເນາະ ຢູ່ໃນເລົ້າເນາະ. ໂດຍ ເຂົ້ານີ້ຍັງຊ່ຳເກົ່າບໍ່? ຍັງບໍ່ໄດ້ຕຳບໍ່? ຕຳຢູ່ບໍ່ຊະ? ໂດຍ ອໍ ລົງແລ້ວ. ຮະ? ສອງເປົາແລ້ວ ຕຳກິນ. ຕຳສອງເປົາແລ້ວ? ແມ່ນ. ອໍ ກະດຽວວ່າຍັງບໍ່ທັນໄດ້ຕຳຊີ້ເນາະ. ເລີ່ມຕຳແລ້ວເນາະ. ຮະ? ໃຜນັ້ນ? ໃຜຕົກຂອນໄມ້ງິ້ວນະ? ຕົກຂອນໄມ້ງິ້ວໃຫ້ໂອ້ ບໍ່? ໂອ້ຍ ເລ່ນກັນໄປເລ່ນກັນມາ ບັດຕົກຂອນໄມ້ ຕົກຂອນໄມ້ງິ້ວໃຫ້ກວາງໂລດ. ມັນແລ້ວນະ ບັດນີ້ເນາະ. ບໍ່ແລ້ວ ບໍ່ແລ້ວກໍຈັກໜ່ອຍເນາະ. ເພາະວ່າຕ້ອງຕໍ່ຫ້າງຂຶ້ນໄປອີກເນາະ. ເອົາ ສາພີ່ນ້ອງເນາະ ມີແຕ່ບ່າວບຸນກໍຊິຂໍລ່ຳລາໄປພຽງສ່ຳນີ້ກ່ອນ ສາພີ່ນ້ອງເອີຍເນາະ. ພົບເຈີກັນໃໝ່ເດີ ສາພີ່ນ້ອງເອີຍເນາະ. ດຽວໄປວຽກຕໍ່ເນາະ. ໄປສານ້ອງນ້ຳເນາະ. ມີແຕ່ເຮັດແກງໜໍ່ໄມ້ໜໍ່ມັນໃຫ້ຊ່າງເພິ່ນກິນເດີ. ໂດຍ ໄປ ສະບາຍດີເດີນ້ອງເດີເນາະ. ເບິ່ງເພິ່ນນີ້ແຫຼະເນາະ ພໍ່ເຈົ້າກໍຊ່ອຍຍື່ນຊ່ອຍຫຍັງນີ້ແຫຼະ. ເອົາ ຂອງຢູ່ຂອງກິນເພິ່ນກໍພໍມີຢູ່ ພີ່ນ້ອງເອີຍເນາະ. ແນວຢູ່ແນວກິນ ປ່ຽນອາຫານແດ່ເນາະ ກິນແຕ່ຊີ້ນແຕ່ໄຂ່ຫຼາຍ ຖ່າຍຍາກເດ້ເນາະ. ເອົາ ໜາວແຮງຢູ່ບໍ່? ໜາວຢູ່. ໂອ້ ຫາວນອນບອດໆ ລາວກໍໄດ້. ໄປຊະພີ່ນ້ອງ ສຳລັບຄລິບນີ້ໄປກ່ອນ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເດີ. ໄປພີ່ນ້ອງ.